ສະບາຍດີພີ່ນ້ອງ ມື້ນີ້ມາຫາເຫັດ ສະບາຍດີ. ເຫັນ ເຫັນແຕ່ເຫັດໜ້າງົວນີ້ ເຫັດໜ້າງົວດອກ ມັນເຖົ້າແລ້ວ ເຖົ້າແລ້ວ ມົດກິນ. ນີ້ດອກໜຸ່ມ. ປີກາຍນີ້ຄືຈັ່ງຫຼາຍ ປີນີ້ບໍ່ຫຼາຍ. ເຫັດເບື່ອຫຼາຍແທ້ໆ ເຫັດເບື່ອ. ຮົ່ມຍາງ ຮົ່ມຍາງນ້ອຍຫັ້ນບໍ່? ໄປ ເຂົາເຄຍເບິດແລ້ວນະ. ໂອ້ ຮັງໄກ່ປ່າ ໄຂ່ມັນ ຮັງ. ໂອ້ຍ ເຫັນເຫັດດອກດຽວພີ່ນ້ອງເອີຍ. ຢຸດວິດີໂອໄວ້ກ່ອນ ໄປເຫັນເຫັດຈັ່ງຊິເປີດໃຫ້ພີ່ນ້ອງເບິ່ງ. ອໍ ນີ້ເດ້ ນີ້ ເຫັດໝາກຕົວນີ້. ເຫັນແຕ່ເຫັດ ເຫັດໜ້າໝາກ ເຫັດກໍນ້ອຍນະ ເອີ ເຫັດກໍນ້ອຍ. ເອີ ອຸ້ຍ ນ້ຳເກາະ ແມງບົງກືກິນເບິດລະ ມັນເບິດ ເຖົ້າເບິດພີ່ນ້ອງເອີຍ. ນີ້ ແມງບົງກືກິນ. ອຸ້ຍ ນ້ຳເກາະເລີຍ. ແຕ່ດອກແຕ່ເຖົ້າພີ່ນ້ອງເອີຍ ເຖົ້າເບິດລະ ເປື່ອຍເບິດລະ. ເປື່ອຍເບິດ ກະເຕີຊິຝົນຕົກ ຍັງຊິເປື່ອຍຄັກ. ເຫັດເບື່ອ. ຊ່ຳນີ້ກໍໄຄຢູ່ ດອກງາມນີ້. ກໍແນວນັ້ນແຫຼະ ຂ້ອຍກໍໄດ້ ແນມເຫັນໄດ້ຈັ່ງເອົາ. ເຄຍມັນກໍບໍ່ເຫັນນະ ແຕ່ລະເທື່ອກໍບໍ່ເຫັນຢູ່ ບໍ່ເຫັນດອກ. ເຫັນແຕ່ຊ່ຳເຫັນຫັ້ນ ບໍ່ໄດ້ເຄຍກໍເຫັນຊິເຫັນ. ທາງນັ້ນມິດ ເກັບເຫັດຫຼາຍບໍ່ທ່ານ? ນີ້ກໍໄດ້ໜ້ອຍໜຶ່ງ ວ່າທາງນັ້ນມິດລະ ເກັບເຫັດລະບໍ່? ທາງເພິ່ນໄປຫັ້ນແຫຼະ ການສ່ຽງຄືມິດລະ. ຜ່ານລະບໍ່? ຮະ ເຫັດຂາ ເຫັດນັ້ນນະ ເພິ່ງແຍ່. ແຕ່ດອກເຖົ້າໆ ເຫັດກໍໄດ້ ແມ່ເນົ່າແລ້ວ ເປື່ອຍແລ້ວນີ້. ນີ້ ເຮັດວິດີໂອໄປກ່ອນພີ່ນ້ອງ ເຫັນບ່ອນຫຼາຍໆ ຈັ່ງຊິເປີດວິດີໂອອີກ. ນີ້ ເຫັດໜາງົວນ້ອຍ ເຫັນແຕ່ເຫັດຫຶ້ນນີ້ຫວາ ເຫັດຂາ. ເຫັດຄໍ ສາລະພັດເຫັດແຖວນີ້ ຫາກມີແຕ່ດອກເຖົ້າໆ. ເຫັດຫຶ້ນຕົວນີ້ ດອກໃຫຍ່ ເຫັດອັນນີ້ຫຶ້ນ. ຍາດແຮງບໍ່ຄືກັນ. ເງາະເຂົາ ຍຸງກໍຫຼາຍກະເດາະ ເຫັດຫຼາຍກໍແຮງໄກເດ້ເນາະ. ໄດ້ເຕີບໜຶ່ງ ເຫັນແຕ່ເຫັດເບື່ອພີ່ນ້ອງ ເຫັດກິນບໍ່ເຫັນແລ້ວບັດນີ້ ເຫັນແຕ່ເຫັດເບື່ອ ເລາະມາໄກແລ້ວ ຍັງບໍ່ເຫັນເຫັດກິນພໍດອກ. ນີ້ແຕ່ຝັ່ງ ເຖົ້າແລ້ວ. ອ້າຍ ຊິໄດ້ເມືອແລ້ວແນ່ພີ່ນ້ອງເອີຍ ເຫັດກໍບໍ່ເຫັນ. ສ່ຳນີ້ໄຄເດີເບິ່ງ. ໂອ້ ເຫັດຂ່າພີ່ນ້ອງ ເຫັດຂ່າດອກໃຫຍ່ ເຫັດອັນນີ້ຫຶ້ນເລີຍ ໄດ້ໝາກຫອຍນຳ. ຕົວນີ້ເຫັດເຜິ້ງແຍະ ຕົວນີ້ຂົມ ຕົວນີ້ຂົມ. ອຸ້ຍ ເຖົ້າເບິດ ເຖົ້າເບິດເລີຍ. ເຖົ້າເບິດ ຕາເສຍດາຍພີ່ນ້ອງເອີຍ. ເຖົ້າກໍເອົາ. ອ້ຍ ເຖົ້າແລ້ວ ເຖົ້າຊ້ຳ. ເຖົ້າເບິດ. ມີແຕ່ເຫັດຄາໂຕເຂົາບໍ່ເອົາ ພີ່ນ້ອງເອີຍ. ດອກໃຫຍ່ໆ ເຫັດອັນນີ້ ເຫັດ ເອົາໄປອັນນັ້ນ ໄປແກງໃສ່ໝູ່ ມັນໄປໜຶ້ງໃສ່ໝູ່ ເຫັດຢູ່ອື່ນ. ເຕັມຕາໜ້ອຍ ພວກເຂົາບໍ່ເອົາ ພວກເຂົາບໍ່ເອົາກໍຫຼາຍ ແບບນີ້ບໍ່ຫຼາຍ ໂຕເຂົາເອົາ ເຂົາບໍ່ປາດ ໂຕນີ້ມັນແຊບ. ດອກເຖົ້າ ເຖົ້າເບິດ. ມີໜຸ່ມແບບນີ້ເຂົາເກ່ຍເອົາ. ເອົາເບິດນີ້ເອົາ ຊ່ຳນີ້ກໍອີກນີ້ ງາມເລີຍ. ແຕ່ດອກເຖົ້າເນົ່າເບິດ. ຕົວນີ້ເຫັນຍັງ ແຕ່ເຂົາບໍ່ເອົາ. ແລ້ວພີ່ນ້ອງ ຖືວ່າສົມມາພາຄວນ ໄດ້ຫຼາຍເຕີບ ກໍຊິກັບບ້ານ ໄດ້ພໍແກງລະ.